ກາບສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບກັບບ່າວແອບ້ານນອກຄືເກົ່າ. ມື້ນີ້ບ່າວແອຊິໄດ້ມາຣີວິວ ມາປານຄັນຄູໜອງ ຫຼືວ່າສະເນາະພີ່ນ້ອງເນາະ. ມາເບິ່ງນີ້ພີ່ນ້ອງເອີຍ ນີ້ແຮງງານກໍຫຼາຍເຕີບພີ່ນ້ອງ ເຫັນບໍ່? ເພາະວ່າສະນີ້ກໍຍາມຝົນຕົກຫັ້ນມັນຂາດມັນຮົ່ວພີ່ນ້ອງ ໄດ້ມາປານເອົາໃໝ່. ໄປໆ ພີ່ນ້ອງໄປເບິ່ງນຳກັນ. ໃສ່ເສື້ອຕົວນີ້ ເຈື່ອນດອກ ຊິເຈື່ອນໄປໃສ່ໃນກະຖົມມັນຄື ພຸ້ນ ດິນແຕ່ພຸ້ນເອົາໝົດ. ໂອ້ຍ ບໍ່ພໍສ່ວນພໍໃຊ້ດອກ ມັນບໍ່ຈຸມາພີ້ ຫົວປົກ ເອົາຢູ່ໃສພີ່ນ້ອງເອີຍ ງົບປະມານບໍ່ຫຼາຍ ເອົາແບບພໍພຽງ ພຽງພໍ ຄືເພິ່ນວ່າ. ຊິບໍ່ຢຸດດອກ ບາດນີ້ມັນໄດ້ເນື້ອແລ້ວເນາະ. ເອົາໄມ້ຕັດໄມ້ກ່ອນ ມັນໂຍດເດີ. ເອົາໃຫ້ດັງເດ້ ຍາຍຄຳລ້ຽງໃຫ້. ມັນບໍ່ໂຍດດອກຕອນນັ້ນຫັ້ນ. ໃສ່ໃນໜອງ. ມາເດີພີ່ນ້ອງ ຫາປາເດີ. ສປປ ລາວ ເຂດຊົນນະບົດພີ່ນ້ອງ ບ້ານນອກ ວິຖີຊີວິດ ລາວໃຕ້ເດີພີ່ນ້ອງ ລາວໃຕ້ເດີ ເຊກອງ ເປັງສະພີ່ນ້ອງ ເປັງສະ ພີ່ເດີ ເຮັດບໍ່ທັນແລ້ວ. ນີ້ລະພີ່ນ້ອງ ໂຕໜ້າວຽກພີ່ນ້ອງ ທີ່ວ່າຊິເຮັດ ໂອ້ ຖົມໄປໄດ້ 50% ແລ້ວພີ່ນ້ອງເອີຍ. ຫ້າວເດີ ຫ້າວເດີ ຂາອັນດຽວນີ້ເນາະ ມັນຂາດ. ປີ້ງພີ່ນ້ອງ ເຫັນບໍ່? ບໍ່ຢ້ານ ໃສ່ແຕ່ວ່ານ້ຳມັນລົດ ນ້ຳມັນລົດ ວ່າໃສ່ບັດນີ້ນະ. ມາເວີຍ ໄດ້ມາເທື່ອອັນດຽວຫັ້ນເດ້ ຄືໄປ ເອົາໄຟມັນລົງເດີເຈົ້າ ອັນນັ້ນລະເດີ. ຍັງບໍ່ທັນແລ້ວພີ່ນ້ອງ ພັກຜ່ອນກິນເຂົ້າບ່າຍພີ່ນ້ອງ ຕອນແລງຊິລົງຕໍ່ນີ້ ໄດ້ຫອຍພີ່ນ້ອງ ເຫັນບໍ່? ຫອຍກາບກີ້ ຊິເອົາມາເຜົາໄຟກິນພີ່ນ້ອງເອີຍ. ໂຍນລົງນີ້ພີ່ນ້ອງ ເຫັນບໍ່? ຂາຍຫອຍນີ້ ປີ້ງຫອຍກິນພີ່ນ້ອງ ກິນເຂົ້າບ່າຍພີ່ນ້ອງ ກິນເຂົ້າກັນເດີພີ່ນ້ອງ. ມາ ມາພັກຜ່ອນ ຕອນແລງຈຶ່ງເລີກ ຊິເລີ່ມລົງໃໝ່ພີ່ນ້ອງ. ຈາກພັກຜ່ອນກິນເຂົ້າກິນນ້ຳແລ້ວພີ່ນ້ອງ ກິນເຂົ້າຕອນບ່າຍແລ້ວກໍຊິໄດ້ລົງຕໍ່ເນາະພີ່ນ້ອງເນາະ ເພາະວ່າວຽກເຮົາກໍບໍ່ທັນສຳເລັດ ຊິໄດ້ລົງທຳງານຕໍ່ພີ່ນ້ອງ. ເປັນຈັ່ງໃດກໍໃຫ້ພີ່ນ້ອງຕິດຕາມເບິ່ງເດີພີ່ນ້ອງ ເປັນກຳລັງໃຈໃຫ້ບ່າວແອ ຄົນບ້ານນອກ Channel ແດ່ເດີພີ່ນ້ອງເດີ. ໄປໆ ພີ່ນ້ອງ ໄປເບິ່ງນຳກັນພີ່ນ້ອງ. ເລີ່ມໄປທຳງານແລ້ວເດີພີ່ນ້ອງ ໄປໆ ໄປເບິ່ງນຳກັນພີ່ນ້ອງເອີຍ. ເລັດ ທິວທັດທ້ອງນາພີ່ນ້ອງ. ຕັດເລີຍບໍ່? ຫື? ໂອ້ ໄດ້ປາແລ້ວ ນີ້ນະ ເອົາວາງນີ້ໂລດນະ. ຂີ້ດິນ ມັນລ່ວງລົງພຸ້ນເລີຍ ມັນເປັນທາງລົງພຸ້ນເລີຍ. ຄ່ອຍໆ ກິນເອົາ ກິນເອົາ. ສຳເລັດແລ້ວພີ່ນ້ອງ ກໍຖືວ່າສຳເລັດແລ້ວເນາະ. ເບິ່ງພີ່ນ້ອງ ມາເບິ່ງ ເບິ່ງຜົນງານພີ່ນ້ອງ. ໂອ້ ຕີງເລີຍຢູ່ໃນຕີນນີ້ ນີ້ເຫັນບໍ່ພີ່ນ້ອງ? ຖືວ່າໂອເຄເນາະພີ່ນ້ອງ ຖືວ່າສຳເລັດ. ແກະຂີ້ຕົມພຸ້ນບໍ່? ກໍຖືວ່າສຳເລັດເນາະພີ່ນ້ອງ. ມາຮອດນີ້ບ່າວແອກໍຊິໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ກ່ອນອື່ນເບິດກໍຂໍໃຫ້ພີ່ນ້ອງ FC ແຕ່ລະຄົນເປັນກຳລັງໃຈໃຫ້ບ່າວແອແດ່ ເພື່ອວ່າບ່າວແອຊິໄດ້ເຮັດຄລິບຕໍ່ໆໄປເນາະ. ແລ້ວກໍພີ່ນ້ອງ FC ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ບ່າວແອແດ່ເດີ. ຂໍຂອບໃຈເນາະພີ່ນ້ອງເນາະ.